ມື້ນີ້ຈອຍກະຊິມາຣີວິວພາແມ່ເຖົ້າ ແລ້ວກະຍ່າໄປທ່ຽວນະຄອນຫຼວງວຽງຈັນຄັ້ງແລກ ເປັນຈັ່ງໃດ ຈອຍຊິພາໄປເບິ່ງເດີທຸກຄົນ. ມື້ນີ້ແລ້ວຈອຍກະຊິລວມຄ່າໃຊ້ຈ່າຍລະຫວ່າງຈາກບ້ານຈອຍໄປຮອດນະຄອນຫຼວງວ່າໝົດເທົ່າໃດ ເພາະວ່າປົກກະຕິຈອຍໄປນະຄອນຫຼວງ ຈອຍບໍ່ໄດ້ລວມຄ່າໃຊ້ຈ່າຍໃຫ້ທຸກຄົນໄດ້ຮັບຮູ້ ເພາະວ່າຫຼາຍຄົນກະຖາມວ່າຄ່າໃຊ້ຈ່າຍຈາກບ້ານຈະໄປຮອດນະຄອນຫຼວງ ໄປກັບນີ້ໝົດເທົ່າໃດ ຢາກຮູ້. ອັນມື້ນີ້ຈະບອກໄດ້ບໍ່ ກະຄືມາບອກໃຫ້ເລີຍທຸກຄົນ. ອັນນີ້ຢ່າງແລກເລີຍກະຕ້ອງຂຶ້ນລົດຢູ່ໃນເຮືອນເຮົາກ່ອນ. ລົດກະຄືຈະເປັນລົດຂອງພໍ່ຈອຍເອງ ແຕ່ຈອຍກະຄືໃຫ້ອ້າຍຂອງຈອຍໄປສົ່ງ ໄປສົ່ງກະຄືໃຫ້ແມ່ເຖົ້າກັບຍ່າຢູ່ທາງໜ້າ ຈອຍກະຢູ່ທາງຫຼັງ ແລ້ວຖ່າຍຄລິບກະໂຄດລຳບາກແອອັດອີ່ຫຍັງແບບນີ້ ຈອຍກະຄືອອກມາຢູ່ທາງຫຼັງເລີຍທຸກຄົນ ຢູ່ທາງນອກ ກິນຂີ້ຝຸ່ນໄປນີ້ລະ. ເດີນທາງອອກຈາກບ້ານແລ້ວກະຄືຈະບໍ່ໄດ້ເສຍເງິນ ເນື່ອງຈາກວ່າພຽງແຕ່ໃສ່ນ້ຳມັນລົດໃຫ້ອ້າຍເຮົາໄປສົ່ງເອງຢູ່ໃນເມືອງ ໄປສົ່ງໃນລົດໂດຍສານທີ່ເຂົ້າໃນຫຼວງພະບາງນີ້ທຸກຄົນ. ຂີ່ລົດອອກຈາກບ້ານຈອຍໄປຮອດໃນເມືອງນ້ຳບາກກະປະມານຢູ່ທີ່ 40 ກິໂລເດີທຸກຄົນ. ໃຊ້ເວລາໃນການເດີນທາງປະມານ 2 ຊົ່ວໂມງປາຍ ເນື່ອງຈາກວ່າທາງລຳບາກແຮງ. ອັນຢ່າງແລກເລີຍກະຕ້ອງອອກຈາກບ້ານເຮົາກ່ອນທຸກຄົນ. ອອກຈາກບ້ານເຮົາກະຄືຈະຜ່ານພູຜ່ານຜາ ຜ່ານພູຜາປ່າໄມ້ ບັນຍາກາດໂຄດດີ ແລ້ວກະແດດໂຄດແຮງແບບນີ້ເລີຍເດີທຸກຄົນ. ບັນຍາກາດອັນແດດແຮງຈັ່ງຊີ້ ແຕ່ອາກາດເຢັນເດີ. ແລ້ວມານີ້ກະຄືກ່ອນຊິຮອດທາງອັນຫີນ ອັນເຂົ້າໃນເມືອງແທ້ໆ ກະຕ້ອງຜ່ານສອງສາມໝູ່ບ້ານເດີທຸກຄົນ. ຜ່ານສອງສາມໝູ່ບ້ານເຮົາຈັ່ງຈອດທາງຫີນ ທາງເຂົ້າໃນເມືອງແທ້ໆ. ອັນນີ້ກະຄືເປັນທາງເຂົ້າໃນເມືອງຄືກັນ ຕ່າງແຕ່ວ່າອັນນີ້ມັນທາງດິນແດງ ທາງຢູ່ໃນບ້ານເຮົາ. ຊ່ວງນີ້ແບບທາງກະຄ່ອນຂ້າງຈະດີ ເນື່ອງຈາກວ່າຄົນໃນໝູ່ບ້ານພາກັນຮິບເງິນກັນ ໃຫ້ເຂົາເຈົ້າແປງທາງໃຫ້ ໃຫ້ເຂົາເຈົ້າມາດຸດທາງໃຫ້ແບບນີ້ນະ. ຫຼັງຈາກນີ້ເຮົາກະຄືກ່ອນຊິໄປ ຈອຍກະຄືບໍ່ມີເງິນສົດເລີຍ ຈອຍກະເລີຍໂອນເງິນໃຫ້ນ້ອງສາວ ລູກອ້າຍລູກນ້ອງນີ້ແຫຼະ. ແລ້ວເຂົາມີເງິນສົດ ເນື່ອງຈາກວ່າເຂົາເຈົ້າຂາຍເຄື່ອງຢູ່ໃນເຮືອນແບບນີ້ ຈອຍກະເລີຍເອົາເງິນສົດນຳລາວ 3 ລ້ານກີບ ຈອຍໂອນເງິນໃຫ້ລາວ. ແລ້ວຈອຍກະຄືເອົາເງິນສົດນຳລາວ ເບິ່ງ 3 ລ້ານກີບນີ້ຊິຮອດໃສແດ່ ມາເບິ່ງກັນເລີຍ. ຫຼັງຈາກນີ້ເຮົາກະເດີນທາງອອກຈາກບ້ານເຂົາເຈົ້າ ແລ້ວກະຄືຜ່ານມາດົນ ຜ່ານມາສອງສາມໝູ່ບ້ານແລ້ວທຸກຄົນ ເຮົາກະຊິໄດ້ຮອດທາງຫີນ ທາງເຂົ້າໃນເມືອງແທ້ໆແລ້ວ. ບາດນີ້ທາງຫີນ ທາງເຂົ້າໃນເມືອງເດ້. ອັນນີ້ຄືມາຮອດແລ້ວເດີທຸກຄົນ ສະເພາະທາງຫີນ ທາງຫີນ ທາງໂຄດລຳບາກ ທາງຫີນແຮງລຳບາກກວ່າທາງບ້ານເຮົາເດີທຸກຄົນ. ເພາະວ່າທາງອັນຫີນນີ້ຈະແມ່ນທາງກ້ອນຫີນ ຄືຈັ່ງວ່າຂີ້ກ້ອນຫີນເຂົາເຈົ້າມາຖອກໃສ່ນີ້ນະ. ເດີນທາງນີ້ທາງໂຄດລຳບາກ ແຕ່ວ່າຈອຍຊິຖ່າຍໃຫ້ເບິ່ງແຕ່ສະເພາະທາງບ່ອນດີໆ ເພາະວ່າທາງເປື້ອນທາງຫຍັງຫັ້ນ ຈອຍເຄີຍຖ່າຍລົງແລ້ວ ມີຄົນດ່າຫຼາຍ ຈອຍກະເລີຍບໍ່ຕ້ອງຖ່າຍດອກ ທາງດີ ອັນເປື້ອນ ຖ່າຍທາງດີນີ້ແຫຼະລົງໃຫ້ເບິ່ງ ຖ່າຍບ່ອນບໍ່ມີຂຸມນີ້ແຫຼະໃຫ້ເບິ່ງນະ. ເພາະວ່າຖ່າຍໂຕອັນທີ່ມັນບໍ່ດີ ດຽວຄົນດ່າຄືເກົ່າ ຈອຍກະມາຖ່າຍແບບແນວມັນດີເອົາ. ຫຼັງຈາກນີ້ຜ່ານມາດົນສັກພັກໜຶ່ງທຸກຄົນ ຜ່ານມາປະມານຊົ່ວໂມງໜຶ່ງ ກະຈົບແຕ່ພູ ຈົບແຕ່ຜາ ມີແຕ່ພູມີແຕ່ຜາແບບນີ້ແຫຼະ ທາງເຂົ້າໃນເມືອງບ້ານຈອຍນະ. ພູຜາປ່າໄມ້ຄືແບບກວ້າງ ມີແຕ່ພູຜາ ມີແຕ່ພູເຂົາ ບັນຍາກາດໂຄດແດດຮ້ອນ. ແລ້ວມາລະຫວ່າງທາງກະຄືຂີ້ຝຸ່ນໂຄດຫຼາຍເລີຍທຸກຄົນ ທາງເຂົ້າໃນເມືອງເປັນຫຍັງຂີ້ຝຸ່ນໂຄດຫຼາຍເລີຍ ແຕ່ວ່າກະຄ່ອນຂ້າງໂອເຄຢູ່ໜ້ອຍໜຶ່ງ. ໂອເຄແດ່ ບໍ່ໂອເຄແດ່. ຖາມວ່າມີຄວາມສຸກບໍ່ ເດີນທາງອັນນີ້ກະຄືມີຄວາມສຸກແຮງ. ມີຄວາມທຸກບໍ່ ຄວາມທຸກກະຄືໂຄດເມື່ອຍເລີຍ. ນີ້ກະຄືທາງເຂົ້າໃນເມືອງເດີທຸກຄົນ. ເດີນທາງມາຜ່ານມາ ໂອ້ໂຫ ໂຄດດົນແລ້ວທຸກຄົນ. ມາເບິ່ງ ລະຫວ່າງທາງຂີ້ຝຸ່ນໂຄດຫຼາຍ. ອັນຂີ້ຝຸ່ນນີ້ແຫຼະ ຢູ່ບ່ອນໃດມັນກະມີ ແຕ່ວ່າເສັ້ນທາງນີ້ບ່ອນໃດເປື້ອນແຮງ ຈອຍກະບໍ່ຖ່າຍໃຫ້ເບິ່ງ ເພາະວ່າເຂົາຊິດ່າເດ້. ເພາະວ່າເຂົາເຈົ້າມັກດ່າຈອຍ ເວລາຈອຍຖ່າຍອັນເສັ້ນທາງບໍ່ດີລົງ. ແລ້ວວ່ານີ້ທຸກຄົນເບິ່ງແມ ຂະໜາດບໍ່ແມ່ນຮອດລະ ຈອບຫາກະໝົດໜ້າຝົນ ຮອດເກັບກ່ຽວເຂົ້ານາແລ້ວ ຂີ້ຝຸ່ນໂຄດຫຼາຍເລີຍ. ຂີ່ລົດໄປກ່ອນ ເຮົາຢູ່ທາງຫຼັງບໍ່ເຫັນຫຍັງເລີຍ. ຂີ້ຝຸ່ນໂຄດຫຼາຍ. ແລ້ວຜ່ານມາປະມານ 2 ຊົ່ວໂມງປາຍໜ້ອຍໜຶ່ງ ເຮົາກະຄືມາຮອດທາງໃນເມືອງແລ້ວ ເມືອງນ້ຳບາກເລີຍທຸກຄົນ. ເມືອງທີ່ຈອຍຢູ່ກະຄືເມືອງນ້ຳບາກ ຫຼວງພະບາງ ແຕ່ວ່າຈອຍຢູ່ບ້ານປາກຂັນເດີ. ຫ່າງຈາກເມືອງນ້ຳບາກປະມານ 40 ກິໂລ. ຫຼັງຈາກນີ້ກະຄືມາຮອດແລ້ວທາງລາດຢາງ ຫຼືວ່າທາງຢາງ ທາງຢູ່ໃນເມືອງ ມາຮອດບ້ານບົມທຸກຄົນ. ບ້ານບົມນີ້ກະຄືຈະມີສາມແຍກຢູ່ນີ້ນີ້ ໄປທາງຫີນທີ່ຈອຍມາກະຄືໄປທາງບ້ານຈອຍ ໄປທາງຢາງກະຄືໄປໜອງຂຽວ ເມືອງງອຍ ຫຼວງພະບາງຄືກັນ ສະຖານທີ່ທ່ອງທ່ຽວ. ແລ້ວຈອຍກະຄືຈະໄດ້ຂີ່ລົດເຂົ້າໄປທີ່ຫຼວງພະບາງ ຂີ່ລົດມາໃນເມືອງນ້ຳບາກກ່ອນ ໃຫ້ອ້າຍເອົາມາສົ່ງໃນເມືອງນ້ຳບາກ ແລ້ວເຮົາກະຕໍ່ລົດໂດຍສານໄປ. ອັນນີ້ກະຄືຈະເປັນຂົວນ້ຳບາກເດີທຸກຄົນ ຂົວຂ້າມແມ່ນ້ຳບາກ ຫຼືວ່າຂົວເມືອງນ້ຳບາກ. ຫຼັງຈາກມາຮອດເມືອງນ້ຳບາກແລ້ວ ກະຕ້ອງໄປຕໍ່ລົດໂດຍສານທຸກຄົນ ລົດໂດຍສານທີ່ຈະໄປລົງຢູ່ທີ່ຫຼວງພະບາງ. ຂີ່ລົດໂດຍສານຈາກໃນເມືອງນ້ຳບາກນີ້ໄປລົງຫຼວງພະບາງ ກະໃຊ້ເວລາໃນການເດີນທາງກະ ໂອ້ໂຫ ແລ້ວແຕ່ລົດຊ້າລົດໄວເດີ ໃນການເດີນທາງນີ້. ຄັນລົດໂຕຊ້ານີ້ກະຄືຈະປະມານ 4 ຊົ່ວໂມງເຖິງ 5 ຊົ່ວໂມງ ເພາະວ່າໄລຍະໃນການເດີນທາງກະປະມານ 100 ປາຍກິໂລນີ້ລະ. ຫຼັງຈາກນີ້ຈອຍກະຄືເດີນທາງອອກຈາກ ເມືອງນ້ຳບາກໄປຫາຫຼວງພະບາງ ໃນລະຫວ່າງທາງໃຫ້ເຂົາເຈົ້າຊື້ແນວກິນກ່ອນ ກິນເຂົ້າຕອນທ່ຽງ ກ່ອນໄປໃນເມືອງ ກໍຄືຊື້ມາ 150,000 ກີບ ແບ່ງໃຫ້ແມ່ເຖົ້າ ແລ້ວກັນຍ່າ ແລ້ວຈອຍກິນ. ແລ້ວສ່ວນແມ່ເຖົ້າກໍຢູ່ທາງຫົວລົດນຳເຂົາເຈົ້າເດ້ ຢູ່ທາງທ້າຍແບບນີ້. ແມ່ເຖົ້າມັກວ່າຊິເໝົາລົດວ່າຊັ້ນ. ແລ້ວຫຼັງຈາກນີ້ເຮົາກໍຄືກິນເຂົ້າທຸກຄົນ ແມ່ເຖົ້າກິນຢູ່ທາງໜ້າ ຈອຍກິນຢູ່ທາງຫຼັງ. ຫຼັງຈາກເອົາໄປເອົາມາ ສຸດທ້າຍຄົນທາງໜ້າລົງຄົນໜຶ່ງ ຮອດຈຸດໝາຍປາຍທາງເພິ່ນແລ້ວ. ຈອຍບອກວ່າ ຍ່າໄປນັ່ງທາງໜ້າລົດ ນັ່ງນຳແມ່ເຖົ້າ ດຽວຊິເໝົາລົດ. ຍ່າບອກວ່າ ເອີ ບໍ່ເຄີຍນັ່ງທາງໜ້າ ນັ່ງທາງໜ້າມັກເມົາວ່າຊັ້ນ ນັ່ງທາງຫຼັງແຫຼະ. ຈອຍກໍເລີຍຕ້ອງຂຶ້ນມານັ່ງທາງໜ້ານຳແມ່ເຖົ້າ ຂຶ້ນມານັ່ງທາງໜ້ານຳແມ່ເຖົ້າທຸກຄົນ. ໃນລະຫວ່າງທາງບັນຍາກາດໂຄດດີເລີຍນະ. ລະຫວ່າງທາງໄປຫຼວງພະບາງ ເຮົາກໍເຈີນາຄັນໄດນະທຸກຄົນ. ນາຄັນໄດຄືແບບເຂົ້າເຂົາເຈົ້າກຳລັງເກັບກ່ຽວ ໂຄດງາມ ບັນຍາກາດໂຄດດີ. ເສັ້ນທາງອັນນີ້ກໍຄືເຮົາຈະຢູ່ໃນນາເຂື່ອນເດີທຸກຄົນ ນາເຂື່ອນນ້ຳອູ 1 ເຂື່ອນນ້ຳອູ 1 ອັນທາງໄປທາງຫຼວງພະບາງເດີ ຢູ່ນາເຂື່ອນ ນາເຂື່ອນທາງໄປຫຼວງພະບາງນີ້ ເຂື່ອນນ້ຳອູ 1 ນະ. ແລ້ວຄ່າໃຊ້ຈ່າຍສະເພາະການເດີນທາງຈາກບ້ານຈອຍມາຮອດຫຼວງພະບາງ ບໍ່ແມ່ນ ອັນຈາກສະເພາະຄ່າເດີນທາງ ອັນຂີ່ລົດນີ້ເດີ ຂອງຍ່າເອງ ລາວເປັນຄົນຈ່າຍເອງ. ແລ້ວສະເພາະຂອງຍ່າ ສ່ວນຂອງຈອຍກັບແມ່ເຖົ້າ ລວມໆ ຈາກບ້ານມາຫາ ບໍ່ແມ່ນຈາກບ້ານດອກ ຈາກເມືອງນ້ຳບາກ ຕັ້ງແຕ່ເຮົາຂຶ້ນລົດໂດຍສານນີ້ມາ ກໍຄືລວມຢູ່ທີ່ 500,000 ກີບເລີຍທຸກຄົນ. 500,000 ກີບ ເງິນກີບເດີ ຈອຍຊິເວົ້າເປັນເງິນກີບ ເພາະວ່າເອົາເງິນກີບຢູ່ແລ້ວ. ຫຼັງຈາກນີ້ມາຮອດຫຼວງພະບາງແລ້ວທຸກຄົນ ມາຮອດຫຼວງພະບາງ ອັນນີ້ມັນ ຄ່າຂຶ້ນລົດມັນແພງ ເນື່ອງຈາກວ່າເຮົາຕໍ່ມາຮອດທີ່ພັກເຮົານຳ ເພາະວ່າຄັນເຮົາມາຮອດແຕ່ ອີ່ຫຍັງເກາະ ເຂົາຈະບອກວ່າ ບ່ອນສະຖານີລົດໂດຍສານ ຫຼືວ່າຖ້າຢູ່ປະເທດໄທເອີ້ນວ່າ ປກສ ຫັ້ນນະ ມັນກໍຄືຈະໄກຈາກບ່ອນທີ່ພັກແຮງ ຈອຍກໍເລີຍແບບຈ້າງຕໍ່ມາຮອດທີ່ພັກເລີຍ. ມາຮອດທີ່ພັກແລ້ວກໍຄືຈະຕ້ອງໄປຫາທີ່ພັກ. ອັນນີ້ຄືເມືອງມໍລະດົກໂລກ ປະເທດລາວກໍຊິປະມານນີ້ເດີທຸກຄົນ ງຽບສະຫງົບ. ແລ້ວກໍວັນນີ້ແມ່ນເຂົາເຈົ້າກຳລັງຊິເປີດຕະຫຼາດກາງຄືນຢູ່ທີ່ທາງໜ້າຫໍພິພິທະພັນແຫ່ງຊາດຫຼວງພະບາງ. ອັນນີ້ຄືຈະເປັນຫໍພິພິທະພັນແຫ່ງຊາດຫຼວງພະບາງ ນີ້ຄືງາມແຮງເລີຍທຸກຄົນ. ແລ້ວກໍຄືບ້ານເມືອງກໍຄືແບບວ່າສະຫງົບອີ່ຫຍັງແບບນີ້ນະ. ບ້ານເມືອງຢູ່ທີ່ຫຼວງພະບາງ ສາຍໄຟກໍບໍ່ຄ່ອຍມີເດີ ເພາະວ່າເຂົາເຈົ້າຊິເອົາລົງໃຕ້ດິນໝົດ ເພາະມັນເປັນເມືອງມໍລະດົກໂລກ ສາຍໄຟຟ້ານະ ກໍບໍ່ຄ່ອຍມີແລ້ວ. ເລື່ອງການເດີນທາງເຂົາເຈົ້າກໍຊິບໍ່ມີໄຟແດງ ມີແຕ່ໃຊ້ມາລະຍາດໃນການເດີນທາງ ເຮົາຕ້ອງຄ່ອຍໄປຄ່ອຍມາ ເພາະມັນເປັນເມືອງມໍລະດົກໂລກ ຕ້ອງສະຫງົບເອົາໄວ້ກ່ອນແບບນີ້ນະ. ຫຼັງຈາກນີ້ກໍຄື ມານີ້ກໍຄືຈອຍພາແມ່ເຖົ້າມາຫາອັນພັກທີ່ເກົ່າທີ່ຈອຍມັກມາຕະຫຼອດນະທຸກຄົນ. ມັນຢູ່ຕິດຕະຫຼາດກາງຄືນນີ້ເລີຍ ເຮົາບໍ່ຕ້ອງພາເພິ່ນໄປຈ້າງລົດນູ່ນນີ້ນັ້ນ ໄປຫາຕະຫຼາດກາງຄືນ ໃນກາງຄືນໃນການທ່ຽວຫຍັງແບບນີ້. ຈອຍກໍຄືຊິເອົາບ່ອນໃກ້ໆ ບ່ອນໃນຕະຫຼາດມືດເລີຍ ມາທາງຫຼັງນີ້ແຫຼະ. ຈອຍກໍຄືພາແມ່ເຖົ້າ ແລ້ວກໍຍ່າມາຮອດ ເຂົາກໍລົງລົດພັກໄວ້ກ່ອນ ແລ້ວຈອຍກໍຊິໄປຫາທີ່ພັກ ໃຫ້ເຂົາເຈົ້ານັ່ງຖ້າ ຈອຍໄປຫາທີ່ພັກໄດ້ແລ້ວ ເຂົາເຈົ້າຈັ່ງຊິໄປ. ເຂົາເຈົ້າບອກວ່າເມື່ອຍແຮງ ນັ່ງພັກກ່ອນວ່າຊັ້ນ. ຈອຍກໍວ່າ ເອີ ນັ່ງມັນດີເດີ ແລ້ວຈອຍກໍໄປຫາທີ່ພັກທຸກຄົນ ໄປຫາທີ່ພັກອັນຢູ່ໃນຫຼວງພະບາງນີ້ແຫຼະ. ເບິ່ງໃຫ້ທຸກຄົນ ບັນຍາກາດໂຄດດີ ໂຄດສະຫງົບອີ່ຫຍັງແບບນີ້ນະ. ແລ້ວແບບຄວາມສະອາດນີ້ກໍຄືສະອາດແຮງເລີຍລະ ທີ່ພັກກະສະອາດແດ່. ອັນນີ້ກໍຄືທາງຫຼັງເມືອງມໍລະດົກໂລກ ທາງຫຼັງຕະຫຼາດກາງຄືນເດີທຸກຄົນ. ຈອຍກໍຄືມາຫາໄດ້ທີ່ພັກແລ້ວ ໄດ້ທີ່ພັກແລ້ວ ຈອຍກໍ ເຂົາບອກວ່າໄປເບິ່ງທີ່ພັກທາງໃນກ່ອນກໍໄດ້. ຈອຍກໍວ່າ ເອີ ໄປເບິ່ງທີ່ພັກທາງໃນກ່ອນກໍໄດ້ຊັ້ນ. ແລ້ວກໍຈອຍກໍຈອງມີສາມຕຽງນອນນີ້ເດີ ເພາະວ່າສາມຄົນເດີທຸກຄົນ. ຈອຍຊິນອນລະຫວ່າງກາງເລີຍ ໃຫ້ແມ່ເຖົ້ານອນຂ້າງໜຶ່ງ ແລ້ວກໍຍ່ານອນອີກຂ້າງໜຶ່ງ. ແລະທີ່ພັກນີ້ກໍລວມໆຄືນໜຶ່ງ 600,000 ກີບເດີທຸກຄົນ ມີສາມຕຽງນອນ ລວມໆກໍຄື ອັນນີ້ຈອຍເປັນຄົນຈ່າຍເອງໝົດແລ້ວ ບໍ່ໄດ້ຍາກ. ຫຼັງຈາກນີ້ກໍຊິມາເບິ່ງຫ້ອງນ້ຳວ່າມັນສະອາດບໍ່ ຫ້ອງນ້ຳທີ່ເຮົາຈະຢູ່ນີ້ ກໍຄືຈະປະມານນີ້ເລີຍທຸກຄົນ. ມາຮອດແລ້ວ ຫຼັງຈາກນີ້ຈອຍກໍຊິໄປເອົາເຄື່ອງນຳແມ່ເຖົ້າ ແລ້ວກໍພາແມ່ເຖົ້າ ແລ້ວກໍຍ່າມາຫາທີ່ພັກເລີຍ. ທີ່ພັກຄືນລະ 600,000 ກີບ ແມ່ເຖົ້າກັບຍ່າບອກວ່າ ໂອ້ໂຫ ຄືແພງແທ້ວ່າຊັ້ນ. ເພາະວ່າເອົາຈິງເດີ ຈອຍກໍມາ ກ່ອນຊິມາບ່ອນນີ້ ຈອຍກໍຖາມແມ່ເຖົ້າ ເອີ ໄປພັກບ່ອນນັ້ນບໍ່ ພັກບ່ອນນີ້ບໍ່? ແມ່ເຖົ້າກໍບອກວ່າບໍ່ໄປ ມັນຫຼູເກີນໄປ ຢ້ານເຂົາບໍ່ໃຫ້ເຮົາເຂົ້າ ເຮົາເປັນຄົນບ້ານນອກວ່າຊັ້ນ. ຈອຍວ່າບໍ່ເປັນຫຍັງດອກ ບໍ່ກ່ຽວ ເພາະວ່າຜູ້ໃດມີເງິນເຂົາໃຫ້ເຂົ້າໝົດ. ແລ້ວສຸດທ້າຍຈອຍກໍຄືມາພາເພິ່ນມາພັກບ່ອນນີ້ເອົາ. ອັນນີ້ກໍລາຄາບໍ່ແພງປານໃດເດີທຸກຄົນ ເພາະວ່າຕາມທີ່ຈອຍເບິ່ງທີ່ພັກໃນຫຼວງພະບາງ ບາງບ່ອນນີ້ ໂອ້ໂຫ ຈອຍເຫັນອັນຄົນໄທມາຣີວິວນະ ມີບ່ອນໜຶ່ງບໍ່ຮູ້ວ່າແມ່ນບ່ອນໃດ ຄືນໜຶ່ງ 70,000 ບາດ ບໍ່ຮູ້ວ່າຕອນນີ້ຍັງລາຄາເກົ່າບໍ່ ເພາະວ່າຈອຍເຫັນເຂົາເຈົ້າຣີວິວ 2023 2024 ນະ ຄືນໜຶ່ງ 70,000 ບາດ ໂອ້ໂຫ ໂຄດແພງເລີຍ. ຈອຍວ່າອັນຄັນຈະເອົາຈັ່ງຊັ້ນ ເຮົາຄືຊິບໍ່ມີບຸນໃນຄືນນອນຈັ່ງຊັ້ນດອກ. ຫຼັງຈາກນີ້ແລ້ວກະແມ່ເຖົ້າບອກວ່າຢາກເຂົ້າຫ້ອງນ້ຳ ບໍ່ຮູ້ວ່າເຂົ້າຫ້ອງນ້ຳເຮັດແນວໃດແນວໃດ ຈອຍກໍຄືສອນເພິ່ນວ່າ ເຂົ້າຫ້ອງນ້ຳເຮັດຈັ່ງໃດ ຫ້ອງນ້ຳມັນບ້ານເຂົາມັນບໍ່ຄືບ້ານເຮົາຢູ່ແລ້ວ ເພາະວ່າບ້ານເຮົາກໍບ້ານນອກເນາະ. ອັນນີ້ກໍມາຖາມຄວາມຮູ້ສຶກຂອງຍ່າວ່າເປັນຈັ່ງໃດ ຍ່າກໍບອກວ່າ ບໍ່ຮູ້ແຫຼະ ເຮົາບໍ່ເຄີຍນອນຈັກເທື່ອ ອັນນີ້ເປັນເທື່ອແລກທີ່ມານອນຢູ່ໃນເຮືອນພັກຫຼູໆ ອັນໂຮງແຮມຫຼູໆ ຫຍັງແບບນີ້ນະ ແລ້ວກໍເປັນຄັ້ງແລກຂອງຍ່າ ແລະ ຄັ້ງແລກຂອງແມ່ເຖົ້າ. ສ່ວນຈອຍເອງກໍຄືເຄີຍໄປເຄີຍມາຫຼາຍເທື່ອແລ້ວ. ສ່ວນນີ້ແມ່ເຖົ້າບອກວ່າຢາກນອນ ບໍ່ຮູ້ວ່າຜ້າຫົ່ມເຂົາເຈົ້າຢູ່ໃສວ່າຊັ້ນ ຈອຍກໍເລີຍມາ ພາມາເບິ່ງ ຜ້າຫົ່ມກໍຄືຢູ່ນີ້ເດີ. ຫຼັງຈາກນີ້ເພິ່ນກໍວ່າ ຊິພັກຜ່ອນກ່ອນ ເພາະວ່າຈອຍຊິພາເພິ່ນໄປທ່ຽວຕອນກາງຄືນ ກໍຄືຂຶ້ນທາດພູສີກ່ອນທຸກຄົນ ຂຶ້ນທາດພູສີໄປຊົມວິວເມືອງຫຼວງພະບາງ ເມືອງມໍລະດົກໂລກ. ຈອຍກໍຄືຈະໃຫ້ເພິ່ນພັກຜ່ອນ ກິນເຂົ້າຈັກໜ້ອຍໜຶ່ງ ແລ້ວຊິພາເພິ່ນໄປທ່ຽວຕໍ່. ອັນນີ້ກໍຄືຫຼັງຈາກນີ້ຈອຍກໍຕັດພາບມາຕອນຂຶ້ນມາທາດພູສີເລີຍທຸກຄົນ. ຄ່າຂຶ້ນທາດພູສີນີ້ສາມຄົນກໍລວມກັນຢູ່ທີ່ 30,000 ກີບເດີ. ສະເພາະຂຶ້ນທາດພູສີມາຊົມວິວນີ້ສາມຄົນກໍຄື 30,000 ກີບ ຄົນລະ 10,000 ກີບ ສະເພາະຄົນລາວ. ຕອນຂຶ້ນມາແມ່ເຖົ້າບອກວ່າຊິຂຶ້ນໄປເຮັດຫຍັງສູງປານນັ້ນ ເມື່ອຍຊື່ໆ ອາຍຸກໍຫຼາຍແລ້ວ ບໍ່ໄຫວແລ້ວວ່າຊັ້ນ. ພໍຂຶ້ນມາແລ້ວມາເຖິງແມ່ເຖົ້າວ່າ ໂອ້ ຄືງາມແທ້. ເຈົ້າມັນກໍງາມເນາະ ຈັ່ງພາຂຶ້ນມານະ. ຄັນວ່າບໍ່ງາມກໍບໍ່ພາຂຶ້ນມາດອກ. ແຕ່ວ່າຂຶ້ນມາແຕ່ກໍເສຍດາຍທຸກຄົນ. ຕອນເຮົາຂຶ້ນມາເບິ່ງຝຣັ່ງກຳລັງລົງໄປໂຄດຫຼາຍເລີຍ. ມາຖ່າຍມາຮອດເຖິງ ມັນມືດແລ້ວນີ້ ເຂົາເຈົ້າຈັ່ງລົງໄປ ເຂົາໄປເລາະຕະຫຼາດກາງຄືນ. ຄືຂຶ້ນມາແລ້ວກໍຄືວ່າພາມາເບິ່ງເມືອງຫຼວງພະບາງ ເມືອງມໍລະດົກໂລກ ຄືຕົ້ນໄມ້ໂຄດຫຼາຍ ສົມກັບຄຳວ່າເມືອງມໍລະດົກໂລກ. ເຂົາເຈົ້າບໍ່ໃຫ້ສ້າງຕຶກ ບໍ່ໃຫ້ສ້າງອີ່ຫຍັງຂຶ້ນໃໝ່ໆເລີຍ ກໍສ່ວນຫຼາຍຈະເອົາແບບດັ້ງເດີມ ແລ້ວກໍຕົ້ນໄມ້ໂຄດຫຼາຍ. ແຕ່ເສຍດາຍມັນເປັນກາງຄືນ ເຮົາເຫັນບໍ່ແຈ້ງປານໃດ ແຕ່ວ່າກໍຂະໜາດກາງຄືນແມ່ເຖົ້າບອກວ່າໂຄດງາມວ່າຊັ້ນ. ຫຼັງຈາກນີ້ກໍຄືໄປຊົມວິວເມືອງຫຼວງພະບາງຢູ່ທີ່ທາດພູສີ ແລ້ວຕໍ່ມາກໍພາເພິ່ນມາເລາະຕະຫຼາດກາງຄືນທີ່ຫຼວງພະບາງ. ກໍບອກເພິ່ນບາຍບາຍກ້ອງແດ່ ເຮັດຈັ່ງໃດເຂົາເຈົ້າກໍບາຍຫາບາຍ ທັງບາຍບາຍ ແລະ ທັງເຂີນອາຍຈັ່ງໃດບໍ່ຮູ້ແຫຼະ. ພາເພິ່ນມາເລາະຫຼິ້ນຕະຫຼາດກາງຄືນຫຼວງພະບາງ. ຕະຫຼາດກາງຄືນກໍຄືຈະເປັນຕະຫຼາດມືດກາງຄືນຫຼວງພະບາງທຸກຄົນ. ໂອ້ໂຫ ຄືແບບວ່າ ໂຄດຍາວນະ ຕະຫຼາດກາງຄືນຫຼວງພະບາງ ຍາວເປັນກິໂລ ຍ່າງໄປຈົນເມື່ອຍນະ. ເຄື່ອງທີ່ເຂົາຂາຍກໍຊິມີເສື້ອຜ້າ ຜ້າສິ້ນ ນູ້ນນີ້ນັ້ນ ໂຄດຫຼາຍ. ແລ້ວກໍຊິແມ່ນເຄື່ອງປະດັບ ບໍ່ວ່າຈະເປັນຂອງໃຊ້ອີ່ຫຍັງນູ້ນນີ້ນັ້ນ ເຄື່ອງປະດັບ ເຄື່ອງເກົ່າ ເຄື່ອງແກ່ ເຄື່ອງບູຮານ ຄືຫຼາຍແຮງທີ່ເຂົາເຈົ້າເອົາມາຂາຍຢູ່ນີ້ນະ. ແລ້ວລາຄາມັນກໍຄ່ອນຂ້າງແພງຢູ່ເດີ ເພາະວ່າມັນເປັນເມືອງມໍລະດົກໂລກນະ. ຜູ້ໃດມາວ່າແພງ ວ່າບໍ່ມີຄົນຊື້ ທີ່ຈິງແລ້ວຄົນຊື້ໂຄດຫຼາຍເດີ ເຂົາຂາຍໃນແຕ່ລະມື້. ແລ້ວກໍບໍ່ມີແຕ່ຄົນດຽວທີ່ຂາຍ ມັນຄົນໂຄດຫຼາຍ ຄົນໃນແຖວຫຼວງພະບາງເຂົາເຈົ້າພາກັນມາຂາຍເຄື່ອງທີ່ນີ້ເລີຍ. ຈາກນີ້ແລ້ວຜ່ານມາດົນສັກພັກໜຶ່ງ ກໍພາເພິ່ນມາຫາຊື້ແນວກິນກິນເຂົ້າກ່ອນ ກໍຄືບໍ່ຮູ້ວ່າຊື້ອີ່ຫຍັງ ກໍຄືຊື້ປີ້ງຈືນ ແລ້ວກໍຊື້ສາລີສູ່ເພິ່ນກິນ. ສ່ວນສາລີທີ່ຈອຍຊື້ມາກະໝົດຢູ່ທີ່ມາໜຶ່ງ 25,000 ກີບ ໝົດຢູ່ທີ່ 75,000 ກີບເດີທຸກຄົນ. ຫຼັງຈາກນັ້ນແລ້ວຕໍ່ມາກໍຄືມາຊື້ຕຳທະເລລວມ ຄິດວ່າແມ່ເຖົ້າກັບຍ່າຊິກິນນຳຢູ່ດອກ ເພາະວ່າຊື້ມາລວມໆ ອັນສະເພາະຕຳທະເລນີ້ກໍຄື ຕຳທະເລລວມນີ້ 250,000 ກີບ ຄືເປັນຄັ້ງແລກທີ່ຈອຍເຈີໂຄດແພງທຸກຄົນ ເພາະວ່າຈອຍເຫັນອັນລາຄາເຂົາຕິດແສນເກົ້າ ພໍສັ່ງມາລະ 250,000 ເອົ້າ ຄືແພງແທ້ ແລ້ວກໍເປັນຄັ້ງແລກມາໃຫ້ແມ່ເຖົ້າ ແລ້ວກໍຍ່າຊື້ປີ້ງຈີນມາກໍ 150,000 ຖາມເພິ່ນວ່າກິນບໍ່ ລວມໆ ທີ່ຊື້ມານີ້ ລວມທັງນ້ຳທັງສາລີນູ້ນນີ້ນັ້ນ ໝົດໄປຢູ່ທີ່ 505,000 ກີບ ທີ່ໝົດໄປນີ້ທຸກຄົນ ທັງນ້ຳທັງສາລີ ແລ້ວກະປີ້ງຈີນ ແລ້ວກະຕຳທະເລລວມ. ແມ່ເຖົ້າກັບຍ່າບອກວ່າບໍ່ກິນ. ເອົ້າ ສະຫຼຸບຈອຍໄດ້ກິນຄົນດຽວ ເຂົາເຈົ້າພາກັນນັ່ງເບິ່ງ ເຂົາເຈົ້າບອກວ່າບໍ່ຮູ້ຊິກິນຫຍັງ. ຫຼັງຈາກນັ້ນກໍພາເພິ່ນມາຫາທີ່ພັກນອນເລີຍທຸກຄົນ. ແລ້ວເຂົາບໍ່ກິນ ແລ້ວເຂົາແລງຊ້ຳ ເພາະວ່າບໍ່ມີແນວກິນຖືກປາກຈັກຢ່າງ ໄປຊອກຊື້ຢູ່ໃນຫຼວງພະບາງ ມັນບໍ່ມີທີ່ຢູ່ໃກ້ໆເຮົາ. ຫຼັງຈາກນີ້ແລ້ວ ຕື່ນເຊົ້າມາກໍພາເພິ່ນໄປໃສ່ບາດທຸກຄົນ. ໄປໃສ່ບາດຈອຍກໍຄືໄປຖາມເພິ່ນທາງໜ້າກ່ອນ ແບບວ່າເຂົາເຈົ້າມີຂາຍຢູ່ແລ້ວ ເຄື່ອງໃສ່ບາດ ຢ່າງເຊັ່ນຂະໜົມ ຫຼືວ່າເຂົ້າໜຽວຫຍັງແບບນີ້. ເຂົາເຈົ້າບອກເຂົາວ່າຂາຍເປັນຊຸດ ຊຸດໜຶ່ງ 50,000 ກີບ. ຈອຍກໍເລີຍວ່າ ເອົາຫົກຊຸດເລີຍ ຄົນລະສອງຊຸດ ຄົນລະ 100,000 ກີບ ລວມໆ ສາມຄົນ 300,000 ກີບ. ແລ້ວກໍມາໃສ່ບາດຕອນເຊົ້າທີ່ຫຼວງພະບາງທຸກຄົນ. ໃສ່ບາດນີ້ຖາມວ່າ ເຮົາຊື້ມາແພງບໍ່? ອັນນີ້ແພງບໍ່ແພງບໍ່ສຳຄັນ ສຳຄັນທີ່ວ່າເຮົາເຮັດບຸນ ແພງກໍຢ່າມັນເຖາະ ເພາະວ່າເຮົາເຮັດບຸນເດ້. ດົນໆເອົາມາໃສ່ເທື່ອໜຶ່ງ ບໍ່ແມ່ນມາຕະຫຼອດ. ຄັ້ງແລກເລີຍມາ ແມ່ເຖົ້າກັບຍ່າກໍບອກວ່າບໍ່ຮູ້ວ່າໃສ່ຈັ່ງໃດ ໃສ່ບາດໃຫ້ຈອຍໃສ່ກ່ອນເລີຍ. ຈອຍກໍເລີຍຕ້ອງຢູ່ທາງໜ້າ ແລ້ວເຂົາເຈົ້າຢູ່ທາງຫຼັງຕໍ່ເປັນແຖວໄປແບບນີ້ທຸກຄົນ. ແລ້ວກໍໃສ່ເບິ່ງພະມາໂຄດຫຼາຍ. ຕອນແລກກໍຄິດວ່າໜ້ອຍ ຊື້ມາອັນຄົນລະສອງຊຸດແລ້ວ ຄົນລະ 100,000 ກີບ ວ່າໃສ່ກໍບໍ່ພໍຄືເກົ່າ ເພາະວ່າພະຫຼາຍແຮງ. ຕອນແລກເຮົາກໍຄິດວ່າມັນຊິໜ້ອຍເນາະ ເຮົາກໍໃສ່ຜູ້ໄປກ່ອນ ເຮົາໃສ່ໂຄດຫຼາຍ ບັດຜູ້ມາຕາມຫຼັງລະບໍ່ໄດ້ຊ້ຳ ເຮົາໃສ່ໝົດແລ້ວ ຂອງຈອຍໝົດແລ້ວ ຕໍ່ມາຂອງຍ່າກໍໝົດແລ້ວ. ຍັງເຫຼືອແຕ່ຂອງແມ່ເຖົ້າ ແມ່ເຖົ້າກໍຍັງເຫຼືອແຕ່ເຂົ້າ ແຕ່ຂະໜົມໝົດແລ້ວ. ສຸດທ້າຍແລ້ວກໍຄືບໍ່ຄົບພະທຸກຄົນ ເຮົາກໍຄືຊິໄດ້ຢາສ່ຳນີ້ແລ້ວ ເພາະວ່າບໍ່ຄົບກໍຢ່າມັນ ເນື່ອງຈາກວ່າເຮົາບໍ່ຮູ້ວ່າມັນຊິພະມາຫຼາຍແບບນີ້ ເຮົາກໍໃສ່ເທົ່າທີ່ເຮົາມີກ່ອນ. ຫຼັງຈາກນີ້ກໍຄືແບບຍັງແຕ່ແມ່ເຖົ້າທີ່ໃສ່ ມີແຕ່ເຂົ້າໜຽວເດ້ທຸກຄົນ ເພາະວ່າຂະໜົມເຮົາໝົດແລ້ວ. ຫຼັງຈາກນີ້ເຮົາກໍຄືໄດ້ພໍແຄ່ນີ້ແຫຼະທຸກຄົນ ພະຍັງມາຕາມຫຼັງຍັງຫຼາຍເດີ ມັນຍັງບໍ່ໝົດແຄ່ນີ້ ຍັງມີຫຼາຍແຮງ ແຕ່ວ່າຂະໜົມເຮົາໝົດແລ້ວ ກໍຄືຈະໄດ້ກັບເບິ່ງ ຜູ້ໃດໝົດແລ້ວ ເຂົາເຈົ້າພາກັນໜີໝົດແລ້ວ ຜູ້ໃດທີ່ໃສ່ໝົດແລ້ວ ເຂົາເຈົ້າກໍພາກັນຜາຍໝົດແລ້ວ. ສ່ວນຈ້ອຍກໍຄືຈະພາແມ່ເຖົ້າກັບຍ່າໄປເລາະຫາແນວກິນຕອນເຊົ້າຢູ່ທີ່ຕະຫຼາດຕອນເຊົ້າຫຼວງພະບາງ ເຂົາເຈົ້າບອກວ່າຕະຫຼາດເຊົ້າຫຼວງພະບາງແນວກິນໂຄດມີຫຼາຍເລີຍ. ຫຼັງຈາກນີ້ກ່ອນຊິໄປ ຈ້ອຍກໍຄືໃຫ້ເພິ່ນມານັ່ງຖ່າຍຮູບກ່ອນຢູ່ທີ່ຕໍ່ໜ້າຫໍພິພິທະພັນແຫ່ງຊາດຫຼວງພະບາງນະທຸກຄົນ. ອັນນີ້ຄືຈະເປັນຫໍພິພິທະພັນແຫ່ງຊາດຫຼວງພະບາງ ຄືແບບໂຄດງາມເລີຍ ກໍຄືພາເພິ່ນມາຖ່າຍຮູບກ່ອນ. ຫຼັງຈາກຖ່າຍຮູບແລ້ວ ຕໍ່ມາກໍຄືພາເພິ່ນໄປເລາະຕະຫຼາດເຊົ້າຫຼວງພະບາງ. ຕະຫຼາດເຊົ້າຫຼວງພະບາງແນວກິນກໍໂຄດມີຫຼາຍ ບໍ່ວ່າຈະເປັນເຄື່ອງປາຂອງດົງ ບໍ່ວ່າຈະເປັນແນວກິນແບບບ້ານໆທີ່ເຮົາເຄີຍກິນຢູ່ບ້ານເຮົາ ຄືມາລວມຢູ່ທີ່ຫຼວງພະບາງນີ້ກໍມີຫຼາຍຄືກັນເລີຍເດີ. ເມືອງມໍລະດົກໂລກ ເບິ່ງໝາກໃບນີ້ຂີດໜຶ່ງ 15,000 ກີບ ລວມໂລໜຶ່ງກະ 150,000 ກີບ. ໂອ້ໂຫ ໂຄດແພງເລີຍ. ບ້ານຈ້ອຍກໍແພງຄືກັນເດີ ໂລລະແສນພຸ້ນນະ. ແລ້ວພໍມາໃນເມືອງໃຫຍ່ກໍແພງຂຶ້ນອີກ. ໂອ້ໂຫ ກໍຄືແບບແພງແຮງ. ແລ້ວມາອັນທີ່ສຳຄັນທີ່ເຮົາເຫັນທຸກຄົນ ຕົວຕໍ່ບ້ານເຮົາບໍ່ຄ່ອຍມີດຽວນີ້ ແຕ່ວ່າຢູ່ໃນເມືອງນີ້ຕໍ່ໂຄດຫຼາຍ. ບໍ່ຮູ້ວ່າເຂົາເຈົ້າລ້ຽງບໍ່ ຕົວຕໍ່ຄືວ່າມີຫຼາຍແທ້ວ່າ. ແລ້ວມາກໍຄືຈະເຫັນເຄື່ອງກິນແບບບ້ານໆເຮົາມີຫຼາຍແຮງ ແລ້ວກໍຊິເຫັນເຫັດນີ້ແຫຼະ ສິ່ງທີ່ແປກຕາຈ້ອຍວ່າ ເບິ່ງແມ ຫຍ້າຢູ່ບ້ານເຮົາໂຄດມີຫຼາຍ ເຮົາລະບໍ່ມີຜູ້ໃດເອົາມາຂາຍ ເຮົາບໍ່ຮູ້ວ່າມັນເຫັດອີ່ຫຍັງ ບັດພໍເຂົ້າລະວ່າຂາຍເປັນລາຄາແທ້ວ່າ. ຫຼັງຈາກນີ້ແລ້ວກໍຄືພາມາເລາະເບິ່ງແນວກິນ ກໍຄືໄດ້ແຕ່ຮ້ານດຽວ ເຂົາເຈົ້າບອກວ່າຖືກໃຈຮ້ານນີ້ແຫຼະ. ເຈົ້າຂອງຮ້ານເພິ່ນກໍໃຈດີ ເຂົາບອກວ່າຊີມເບິ່ງກ່ອນກໍໄດ້ ກ່ອນຊື້ ກໍເລີຍໃຫ້ແມ່ເຖົ້າກັບຍ່າຊີມເບິ່ງວ່າແຊບບໍ່. ເຂົາເຈົ້າບອກວ່າ ເອີ ແຊບ ເພາະວ່າຊື້ຢູ່ນີ້ເລີຍ. ແລ້ວກໍຄືຊື້ໝົກປາ ແລ້ວກໍຊື້ຊີ້ນໄປກິນທຸກຄົນ. ລວມໆຄ່າແນວກິນຕອນເຊົ້າ ຈ້ອຍຊິຊື້ໃຫ້ຍ່າກັບແມ່ເຖົ້າກິນ ເຂົາບໍ່ໄດ້ກິນເຂົ້າຕັ້ງແຕ່ຕອນກາງຄືນ ເຂົາມາກິນມື້ເຊົ້າກໍໝົດໄປທີ່ 150,000 ກີບ ຖືວ່າບໍ່ແພງ ສ່ຳທີ່ຈ້ອຍຊື້ມື້ຄືນ ມື້ຄືນຈ້ອຍຊື້ 500,000. ຫຼັງຈາກນີ້ກິນເຂົ້າແລ້ວ ຕໍ່ມາກໍຄືພາເພິ່ນມາເລາະຫຼິ້ນອີກເທື່ອໜຶ່ງ ກ່ອນຊິໄປນະຄອນຫຼວງ. ເຮົາກໍຄືມາເລາະຢູ່ທີ່ວັດຊຽງທອງ ເປັນວັດທີ່ງາມທີ່ສຸດໃນຫຼວງພະບາງ. ຄືວັດນີ້ກໍຄືມີຄວາມເກົ່າແກ່ຢູ່ທີ່ ໂອ້ ທຸກຄົນ ຄວາມເກົ່າແກ່ ເຂົາເຈົ້າສ້າງມາໄດ້ 400-500 ປີແລ້ວເດີ ວັດຊຽງທອງນີ້. ແລ້ວກໍເປັນວັດທີ່ງາມແຮງເລີຍໃນຫຼວງພະບາງ ເປັນວັດທີ່ໄດ້ຮັບຫຼຽນທອງພຸ້ນນະ. ເພາະວ່າຈ້ອຍເບິ່ງຂ່າວໃນຕິກຕັອກ ໃນໂຊຊຽວ ເຂົາເຈົ້າບອກວ່າເປັນວັດທີ່ງາມ ແລ້ວກໍເຄີຍໄດ້ຮັບຫຼຽນທອງ ເພາະວ່າເປັນວັດທີ່ງາມແຮງເລີຍໃນຫຼວງພະບາງ. ອັນນີ້ຄືຈະເປັນວັດຊຽງທອງເດີທຸກຄົນ. ພາເພິ່ນມາຖ່າຍຮູບ ແລ້ວກໍຖ່າຍຄລິບທາງໃນ. ທາງໃນຈ້ອຍກໍພາແມ່ເຖົ້າໄປຖ່າຍຮູບໄຫວ້ພະທາງໃນຢູ່ເດີ ແຕ່ວ່າຈ້ອຍບໍ່ໄດ້ຖ່າຍເບິ່ງທາງໃນເດີ ຈ້ອຍກໍຖ່າຍແຕ່ທາງນອກເອົາ. ຫຼັງຈາກຖ່າຍທາງນອກແລ້ວ ຕໍ່ມາກໍຄືພາເພິ່ນມາຖ່າຍຮູບອີກມຸມໜຶ່ງ ເຫັນວັດໂຕນ້ອຍໆນີ້ ອັນຢູ່ຂ້າງນີ້ ບໍ່ຮູ້ວ່າວັດອີ່ຫຍັງວະ. ມັນກໍຢູ່ແບບ ມັນເປັນວັດຊຽງທອງແຫຼະ ແຕ່ວ່າມັນອາດຈະມີຫຼາຍຫໍບໍ ແບບນີ້. ເຫັນບໍ່ນີ້ ເຂົາເຈົ້າມາຖ່າຍຮູບງາມໆ ແຕ່ລະຄົນມາວັດຊຽງທອງຕ້ອງມາຖ່າຍຮູບບ່ອນນີ້. ຈ້ອຍກໍຄືໃຫ້ແມ່ເຖົ້າມາກັບຍ່າມາຖ່າຍຮູບຢູ່ນີ້ເລີຍ. ຈ້ອຍກໍເປັນຄົນຖ່າຍຄລິບໃຫ້ເພິ່ນ ຖ່າຍຄລິບຖ່າຍຮູບໃຫ້ເພິ່ນເລີຍແບບນີ້ນະ. ໃຫ້ແມ່ເຖົ້າມາຖ່າຍກ່ອນ ແລ້ວຈາກນີ້ກໍໃຫ້ຍ່າເຂົ້າມາ ໃຫ້ຍ່າມາຖ່າຍແບບນີ້. ຫຼັງຈາກນີ້ກໍຄືພາກັນແລ້ວໆ ສະເພາະການອັນທ່ຽວວັດຊຽງທອງຫຼວງພະບາງ ວັດທີ່ງາມແຮງ. ຜູ້ໃດໄດ້ໄປໄດ້ມາຫຼວງພະບາງ ຢ່າລືມ ຢ່າພາດເດີທຸກຄົນ. ວັດຊຽງທອງຫຼວງພະບາງຄືໂຄດງາມເລີຍ ງາມແບບໃນຮູບເລີຍແຫຼະ. ຄືແບບວ່າເຮົາເບິ່ງໂດຍຕາເປົ່າຈະງາມກວ່າໃນໂທລະສັບເດີ. ຫຼັງຈາກນີ້ເຮົາກໍພາກັນເດີນທາງ ອັນ ຂີ່ລົດຕໍ່ທຸກຄົນ ຊິໄປສະຖານີລົດໄຟ ເພາະວ່າຈາກຫຼວງພະບາງໄປຫາສະຖານີລົດໄຟເດີນທາງປະມານ 20 ກິໂລເດີ. ນັ່ງລົດຕູ້ໄປ ຈ້າງລົດຕູ້ໄປຄົນລະ 50,000 ກີບ ສາມຄົນກໍລວມກັນຢູ່ທີ່ 150,000 ກີບ. ອັນນີ້ກໍຄືຊິໄປຫາສະຖານີລົດໄຟ ກໍຄືລົດຕູ້ທີ່ກັບຈາກລົດໄຟມາໂຄດຫຼາຍທຸກຄົນ ທີ່ຕ່າງຄົນໂດຍສານຈາກສະຖານີລົດໄຟມາຫຼວງພະບາງກໍຫຼາຍແຮງ ເພາະວ່າຂຶ້ນລົດໄຟຖ້ຽວໜຶ່ງຢ່າງໜ້ອຍກໍປະມານ 1,000 ຄົນຂຶ້ນໄປນະ ເພາະວ່າລົດໄຟສາມາດຮັບອັນຄົນໄດ້ຢ່າງໜ້ອຍກໍ 1,000 ຄົນຂຶ້ນໄປຢູ່ແລ້ວ ໂຄດຫຼາຍເລີຍ. ແລ້ວກໍທີ່ນັ່ງມັນກໍບໍ່ໄດ້ແບບວ່າຊິບໍ່ມີທີ່ນັ່ງເລີຍ ທຸກຄົນຕ້ອງມີທີ່ນັ່ງຂຶ້ນໄປແລ້ວນີ້ນະ. ຈາກນີ້ມາຮອດສະຖານີລົດໄຟ ຄົນໂຄດຫຼາຍ ເຮົາກໍຄືເອົາກະເປົາຝາກໄວ້ເຂົ້າແຖວນີ້ກ່ອນທຸກຄົນ. ຫຼັງຈາກນີ້ກໍພາແມ່ເຖົ້າ ແລ້ວກໍຍ່າໄປຫາກິນເຂົ້າກ່ອນຊິຂຶ້ນລົດໄຟອີກ ຊິໄປຫຼວງພະບາງ ເພາະວ່າລົດໄຟຈະອອກຕອນທ່ຽວ 4 ໂມງ ເຮົາມາຮອດຕອນທ່ຽງ ເຮົາກໍກິນເຂົ້າກ່ອນ. ຈາກກິນເຂົ້າ ອັນແນວກິນທີ່ພາແມ່ເຖົ້າ ແລ້ວກໍຍ່າກິນຕອນສວຍນີ້ກໍຄືຕົກຢູ່ທີ່ 130,000 ກີບເດີທຸກຄົນ ສະເພາະກິນເຂົ້າ. ຫຼັງຈາກກິນເຂົ້າຕອນທ່ຽງຢູ່ທີ່ຫຼວງພະບາງ ແລ້ວກໍຄືກຽມພາກັນມາຂຶ້ນລົດໄຟ. ຂຶ້ນລົດໄຟກໍພາເພິ່ນມາເບິ່ງທາງໃນກ່ອນ ເພິ່ນວ່າບໍ່ເຄີຍເຫັນລົດໄຟ ແຕ່ວ່າລົດໄຟທີ່ຈ້ອຍຈອງໄດ້ກໍຄືມັນຈອງໄດ້ປີ ລົດໂຕຊ້າແຮງເລີຍແຫຼະທຸກຄົນ ໂຕນີ້ຄັນທີ່ຊ້າແຮງເລີຍ ເພາະວ່າຈາກຫຼວງພະບາງໄປຫານະຄອນຫຼວງນີ້ ຂີ່ລົດໄຟໄປປົກກະຕິກໍ 2 ຊົ່ວໂມງ ຄັນວ່າໂຕໄວເດີ ແຕ່ວ່າໂຕຊ້ານີ້ກໍປະມານ 3 ຊົ່ວໂມງ ເຮົາກໍຄືຂຶ້ນໂຕຊ້າ ກໍຄື 3 ຊົ່ວໂມງກວ່າຊິຮອດເມືອງມາ ຂຶ້ນມາທາງໃນທຸກຄົນ ຄົນໂຄດຫຼາຍ. ສະຫຼຸບແລ້ວຢູ່ລົດໄຟເຂົາບອກວ່າ ຄັນເຮົາຊື້ປີ້ໄປນະຄອນຫຼວງບໍ່ໄດ້ ເຮົາກໍສາມາດຊື້ໄປວັງວຽງ ແລ້ວໄປເຮົາກໍບໍ່ຕ້ອງລົງຕໍ່ອັນປີ້ໄດ້ ຕອນເຮົາລົງລົດວ່າຊັ້ນ. ເຂົາກໍ ສ່ວນຫຼາຍຄົນທີ່ຢືນເຂົາກໍຕໍ່ປີ້ນັ້ນແຫຼະ ສ່ວນຈອຍກັບແມ່ເຖົ້າ ແລ້ວກໍຍ່າມາ ມາສຸດທ້າຍໄດ້ບ່ອນນັ່ງ ບ່ອນທີ່ຈອຍກັບແມ່ເຖົ້າໄດ້ຢູ່ບ່ອນນັ່ງ ສ່ວນບ່ອນຍ່າເຮົາແມ່ນຝຣັ່ງນັ່ງ ເຂົາເຈົ້າບໍ່ຍອມອອກ ຈອຍກໍເລີຍວ່າ ຊັ້ນໃຫ້ເຂົານັ່ງໄປເລີຍ ຝຣັ່ງນັ່ງເລີຍ ເພາະວ່າເຂົາເຈົ້າມາລົງຫຼວງພະບາງ ເຂົາມາຈາກອຸດົມໄຊລົງຫຼວງພະບາງ ແຕ່ຮອດຫຼວງພະບາງລາວບໍ່ຍອມລົງ ລາວຊິໄປລົງຢູ່ວັງວຽງ ແຕ່ລາວກໍບໍ່ຍອມລຸກ. ສຸດທ້າຍຈອຍກໍວ່າ ໃຫ້ລາວນັ່ງໂລດ ຈອຍຢືນເອົາກໍໄດ້ 2 ຊົ່ວໂມງເອງ ນັ່ງມາຮອດວັງວຽງນະທຸກຄົນ ຄື 2 ຊົ່ວໂມງເຂົານັ່ງ ຈອຍຢືນນະ. ສະເພາະຄ່າລົດໄຟນີ້ ລວມໆ ສາມຄົນທີ່ຈອຍຈອງມາກໍຄື 852,000 ກີບເດີທຸກຄົນ ສະເພາະຄ່າລົດໄຟມາ. ຫຼັງຈາກນີ້ກໍຄືມາຮອດແລ້ວນະຄອນຫຼວງ ລວມໆຄ່າໃຊ້ຈ່າຍຈາກບ້ານມາຮອດນະຄອນຫຼວງ ສະເພາະຄ່າຂຶ້ນລົດໄຟ EP 1 ຈອຍກໍຊິໄດ້ຂໍຈົບສ່ຳນີ້ເລີຍເດີທຸກຄົນ. ນີ້ກໍຈະເຮັດເປັນ EP ໄປ ລວມໆຄ່າໃຊ້ຈ່າຍທັງໝົດກໍຄືຕົກຢູ່ທີ່ 3,367,000 ກີບ ສະເພາະຄ່າເດີນທາງຈາກບ້ານມາຮອດນະຄອນຫຼວງ. ແລ້ວຕໍ່ໄປຖ້າເບິ່ງ EP 2 ເດີ EP ນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍໄປ ບາຍບາຍ.